ຄັບຢູ່ ຖ່າຍເກັບຖ່າຍຟຣີ. ບາງໂຕະບາງທ່ານບາງສະຫາຍນີ້ກໍ ປານໃດຊິຈັກບໍ່ລຸກຈັກເທື່ອເທົ່ານັ້ນເອງ. ຂໍໂທດຂໍອະໄພນຳພວກເຮົາ ເພາະວ່າເວລານາທີຂອງເຮົາກໍລ່ວງເລີຍກັນໄປຫຼາຍກັນພໍສົມຄວນ ພີ່ນ້ອງເອີຍເນາະ. ເອົາ ລຳວົງຂອງເຮົາມາຮອດຈອດເຖິງທາງບໍລິການໂດຍສົດເປັນທີ່ຮຽບຮ້ອຍແລ້ວເດີ ພີ່ນ້ອງເອີຍ ບັດນີ້ເນາະ. ຊິເອົານຳເຈົ້າພາບທັງສອງຝັ່ງສອງຝ່າຍຂອງເຮົາກັນສະກ່ອນເພິ່ນວ່າເນາະ. ເຈົ້າ ເອົາທັງເຈົ້າບ່າວເຈົ້າສາວກັນສະກ່ອນເພິ່ນວ່າເນາະ. ເອົາ ຂໍເຊີນເດີ ທາງເຈົ້າບ່າວຂອງເຮົາວ່າຊັ້ນເນາະ. ຄືທ້າວໝັ້ນວ່າຊັ້ນເນາະ. ຂໍເຊີນ ຂໍເຊີນເດີ. ແລ້ວກໍເຈົ້າສາວຂອງເພິ່ນ ນ້ອງນາງສົມໃຈນີ້ເນາະ. ເອົາ ຂໍເຊີນ ຂໍເຊີນເລີຍເນາະ. ເອົາ ຂໍເຊີນເລີຍ. ກິນແລ້ວຢາກຢູ່ຫ້ອງໆ ບໍ່ໄດ້ເນາະ ພີ່ນ້ອງເອີຍເນາະ. ເອົາ ຂໍເຊີນ ຂໍເຊີນເດີ ເພິ່ນວ່າເດີນະ. ທ່ານສົນໃຈຢູ່ຈອກໃດເຈໃດ ກະລຸນາເຊີນທາງໜ້າເວທີ ປະກອບສ່ວນລຳວົງສາມັກຄີ. ເອົາ ຂໍເຊີນບັນດາແຂກບັນດາທ່ານຂອງເຮົາ ບ້ານໃກ້ຊິດມິດໃກ້ຄຽງ ຍັບແຍ້ມຊ່ວຍກັນເຂົ້າມາແດ່ເດີ. ຜູ້ໃດບໍ່ທັນຢູ່ ບໍ່ໄດ້ຟັງໄດ້ພອນ ບໍ່ໄດ້ກິນເຂົ້ານຳແລງງ່າຍ ກໍເຊີນກັນເຂົ້າມາທາງໃນເດີ ພີ່ນ້ອງເນາະ. ເອົາ ພີ່ນ້ອງເດີນທາງມາຈາກທາງເມືອງຄູນຄຳ ພີ່ນ້ອງບ້ານປາກຕອກຫຼໍ່ຂອງເຮົາ ທັງເຈ້ສີ ທັງເຈ້ໃຫຍ່ໃຈດີຂອງເຮົາ. ຜູ້ໃດໄດ້ໄປທາງພຸ້ນກໍໄປສະໜັບສະໜູນເພິ່ນເດີ. ເພິ່ນຂາຍກາເຟ ຂາຍເຝີແຊບເຝີນົວ ພີ່ນ້ອງເອງເນາະ ທາງປາກນ້ຳຕອກຫຼໍ່ທາງໃຕ້ ພີ່ນ້ອງ. ທາງອີຕາໂຄສົກກໍໄດ້ໄປກິນແລ້ວ ເພິ່ນວ່າເນາະ. ໂອ້ຍ ແຊບອີ່ຫຼີ ພີ່ນ້ອງເອີຍ ທັງເຈ້ສີຂອງເຮົາວ່າຊັ້ນເນາະ. ເອົາ ຂໍເຊີນ ຂໍເຊີນເດີ ທ່ານສົມໃຈເດີ ຢູ່ຈອກໃດເຈໃດບາດນີ້. ເອົາ ຂໍເຊີນ ຂໍເຊີນ. ເອົາ ອາຈານດົນຕີຂອງເຮົາຍາວໆ ສຽງເພງລໍຖ້າຈັກໜ້ອຍ ເພິ່ນວ່າເນາະ. ເອົາ ຂໍເຊີນ ຂໍເຊີນເນາະ. ທ່ານສົມໃຈເອີຍ ຢູ່ຈອກໃດເຈໃດ ກະລຸນາເຊີນເດີ. ລຳວົງສາມັກຄີ ຮອບທາງເຈົ້າພາບທາງຝ່າຍຍິງຂອງເຮົາ. ເຈົ້າ ເຈົ້າ ເອົາ ຂອບໃຈ ຂອບໃຈເດີ ຂໍໃຫ້ໂຊກໝານໆ ລ່ຳໆ ລວຍໆ ເນາະ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມາດປາດຖະໜາ ພີ່ນ້ອງເອີຍ. ຫົວໜ້າອາຈານຂອງເພິ່ນເນາະ ອາຈານອີຕາໂຄສົກ ກໍກຳລັງສາຍເອົານ້ຳແຮ່ນີ້ແຫຼະມາມອບເງິນໃຫ້ ພີ່ນ້ອງເອີຍເນາະ. ເອົາ ຂອບໃຈ ຂອບໃຈນຳ ພີ່ນ້ອງເອີຍເນາະ. ເອົາ ຂໍເຊີນ ຂໍເຊີນເດີ ຫົວໜ້າເດີ ທ່ານສົມໃຈ ເຈົ້າພາບ ເຈົ້າພາບຍິງຂອງເຮົາ. ຂໍເຊີນ ຂໍເຊີນທ່ານເນາະ. ແລ້ວກໍພ້ອມດ້ວຍທັງທ່ານນາງຜິວ ວ່າຊັ້ນເນາະ. ພ້ອມທັງທ່ານໂສພາພອນ ເມືອງວິໄລ ພ້ອມດ້ວຍພັນລະຍາ ວ່າຊັ້ນເນາະ ພ້ອມດ້ວຍຄອບຄົວເນາະ. ເອົາ ຂໍເຊີນ ຂໍເຊີນເດີ ທ່ານເຈົ້າພາບ ທ່ານຝ່າຍຍິງເພິ່ນອອກມາແລ້ວນີ້. ຢູ່ທາງໃດເນາະ ພັນລະຍານີ້? ຂໍເຊີນເດີ ຂໍເຊີນເດີ ພັນລະຍາຂອງທ່ານສົມໃຈນີ້ເນາະ. ບໍ່ ຈຸບບໍ່ ມັນ ພ້ອມທັງພັນລະຍາຂອງທ່ານໂສພາພອນນີ້ ທ່ານທອງມີ ທ່ານເສມນວນນີ້. ໂອ້ ຫຼາຍ. ເດີ ເອົາ ແຂກແຫ່ໝົດທຸກຄົນເດີ. ເອົາ ຂໍເຊີນ ຂໍເຊີນເດີ. ແຫ່ໂຊກດີປີໃໝ່ ໃຫ້ລ່ຳໃຫ້ລວຍເດີ ໂຊກລາບໝານໆເດີ ຖືກເລກຫົກໂຕໝົດທຸກຄົນ. ເອົາ ແຂກແຫ່ເດີ ໂຊກດີປີໃໝ່ ລ່ຳລວຍໝົດທຸກຜູ້ທຸກຄົນເດີ. ເອົາ ແຂກແຫ່ ແຂກແຫ່ ເອົາ ຮັກແພງກັນຄືເກົ່າ. ເອົາ ຮັກແພງ ຮັກແພງ ເອົາ ແຂກແຫ່ ໝັ້ນຍືນ ໝັ້ນຍືນ. ເອົາ ໂຊກດີເດີ ເອົາ ຕາມນັ້ນ ໂຊກເດີ ຍົກ ເອົາ ເຢັນໃຫ້ເພິ່ນແດ່ຫັ້ນ. ເອົາ ທາງເຈົ້າຕາໂຄສົກເພິ່ນວ່າມື້ນີ້ທາງດົນຕີເພິ່ນບໍ່ໄປ ເຈັບເຫຍ້ຽວເນາະ. ໂອ້ ເຈັບເຫຍ້ຽວໄປລະ ເພິ່ນບໍ່ໃຈ ອັນຕາໂຄສົກເພິ່ນກໍບໍ່ເມືອ ອັນນີ້ບໍ່ຢອກຊື່ໆເດີ ເດີ ບໍ່ຢອກເພິ່ນ ຢອກລອງໃຈເຈົ້າເບິ່ງເພິ່ນນະເນາະ. ມັນຊິຮ້ອນຈັ່ງໃດ ຊິເຢັນຈັ່ງໜາວວ່າຊັ້ນເດ. ເຈົ້າ ອາ ຊິຢາກໃຫ້ທາງ ເອົາ ທາງ ຂໍຈັດລະບົບກັບທີມແນວ ພວກເຮົາຈະທຳກໍຕະຫຼອດ ແລ້ວວັນນີ້ກໍ ຮອບນີ້ກໍຈະເປັນກຽດກິນທາງອິນແລເດີ ເອົາ ທາງແນວໂຮມບ້ານນາເມືອງຂອງເຮົາວ່າຊັ້ນເນາະ. ແລ້ວກໍພວກທ່ານ ພວກພັກດີ ແນວໂຮມບ້ານນາເມືອງຂອງເຮົາ ພ້ອມທັງ ພໍ່ຍໍເນາະ ພ້ອມທັງພໍ່ຈຽບ ພ້ອມດ້ວຍທີມງານໃນໂຕະ ທັງສຽງໂຮງ ທີມງານໃນໂຕະຂອງເຮົາ ເບຍໃຫ້ເຂົານະ ຂໍເລີຍນະ ວົງຂອງເຮົາເພິ່ນວ່າ ທາງພີ່ນ້ອງເດີນທາງມາຈາກເດີ ເພິ່ນວ່າເດີ ທາງຜູ້ເສຍຜູ້ສາວ ໂຕ